ທາງໃຕ້ກະໝຸ່ນອຸ້ຍປຸ້ຍ, ທາງເໜືອສຸດເມືອງຍອດອູ ນ້ຳກະຖ້ວມຖະຫຼົ່ມທະລາຍໄຮ່ນາຕາກ້າ ໝຸດສະຫຼັບໃນສອງສາມມື້ທີ່ຜ່ານມາ ເດືອດຮ້ອນເຊັ່ນດຽວກັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນຊ່ວງແລງໆກ່ອນນອນກໍແລ້ວກັນ. ມີຂໍ້ມູນຂ່າວສານຈາກຟາກຝັ່ງທາງເໜືອ ສອງສາມມື້ທີ່ຜ່ານມາ ເຮົາກໍຕິດຕາມໄພນ້ຳຖ້ວມຢູ່ເຂດພາກໃຕ້ ພາກກາງຫາພາກໃຕ້ ຈະເປັນສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລ້ວກໍແຂວງຈຳປາສັກ ກໍນ້ຳຖ້ວມອຶກກະທຶກຄຶກໂຄນ, ບາງບ່ອນກໍນ້ຳລົດ, ບາງບ່ອນກໍນ້ຳເພີ່ມ ເປັນຕົ້ນແມ່ນຈຳປາສັກ ແມ່ນ້ຳເຊກຳລັງເອີ່ລົ້ນເຂົ້າຕາຝັ່ງ ທ່ານຜູ້ຊົມເອີຍ. ເຮົາກໍມົວເມົາແຕ່ເບິ່ງຂ່າວຄາວກ່ຽວກັບເລື່ອງລາວໄພນ້ຳຖ້ວມຢູ່ທາງພາກໃຕ້, ແຕ່ວ່າເມືອງຍອດອູ ທ່ານຜູ້ຊົມ ເປັນເມືອງທີ່ຢູ່ເໜືອສຸດຂອງປະເທດລາວຂອງພວກເຮົາ, ຕິດກັບຊາຍແດນຈີນ ເຂດ 12 ປັນນາ. ບໍ່ຄິດບໍ່ຝັນວ່າມັນສູງຂະໜາດນັ້ນ ນ້ຳຈະຖ້ວມໄດ້ຈັ່ງໃດ? ປາກົດວ່າພາຍຸທີ່ພັດຜ່ານມາຈາກທະເລຈີນໃຕ້ ຊັດເຂົ້າທາງຫວຽດນາມ, ມັນກໍເລີຍລາມໄປຮອດເມືອງຍອດອູພຸ້ນ ທ່ານຜູ້ຊົມເອີຍ. ເຮັດໃຫ້ປະຊາຊົນແຖວນັ້ນກໍເກີດຄວາມເດືອດຮ້ອນ. ຈາກປົກກະຕິນ້ຳອູເປັນນ້ຳແມ່ນ້ອຍໆ ທີ່ຢູ່ທາງເມືອງຍອດອູ ກັບກາຍມາເປັນແມ່ນ້ຳສາຍໃຫຍ່ ຢູ່ທາງເໜືອພຸ້ນ. ເຂົາເຈົ້າຈະຂ້າມນ້ຳອູນີ້ ເຂົາບໍ່ຈຳເປັນຈະຕ້ອງເຮັດສະພານເຮັດຂົວຂ້າມຢູ່ທາງໃຕ້ພີ້ໃດ໋, ທາງຫຼວງພະບາງນີ້ ຄັນບໍ່ເຮັດຂົວຂ້າມນີ້ ຂ້າມບໍ່ໄດ້. ແຕ່ຢູ່ທາງຝັ່ງນັ້ນນະ ເຂົາເອົາທໍ່ໄປໃສ່ຊື່ໆ ແລ້ວກະປູຢາງໝາກຕອຍໄປ ກໍສາມາດຂ້າມໄດ້ແລ້ວ. ແຕ່ປາກົດວ່າສອງສາມມື້ທີ່ຜ່ານມານີ້ ມັນຂ້າມບໍ່ໄດ້, ນ້ຳຖ້ວມໃສ່ເສັ້ນທາງທີ່ເຄີຍຂ້າມ ຂຶ້ນມາເພີ່ມເປັນສອງສາມເທົ່າ, ເລີ່ມລົ້ນເຂົ້າຫ້ວຍໄຮ່ນາຕາກ້າ ໜອງປູໜອງປາ ຄືໝຸດສະຫຼັບ. ຢາກໃຫ້ທຸກຄົນໄປເຫັນຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ນ້ຳແດງເດີ ນີ້ນ້ຳແດງເດີ ຢູ່ຍອດອູເດີ ນີ້ຍອດອູເດີ ຍອດອູນ້ຳໃຫຍ່ ວັນທີ 14 ເດືອນ 6 2025. ຢູ່ຍອດອູເດີ ຍອດອູເດີ ນ້ຳຖ້ວມໄຮ່ຖ້ວມນາໝົດແລ້ວ. ວັນທີ 14 ເດືອນ 6 2025 ທີ່ຍອດອູ. ມາອັນນີ້ ອັນເຂົາຢູ່ ອັນຢູ່ສາມຫຼ່ຽມກໍບໍ່ມາຊ່ວຍຜູ້ນີ້ເນາະ ໄດ້ຢູ່ຫຼວງນ້ຳທາເຂົາຊ່ວຍ ອັນ 6 ປີແປວ່າອັນນີ້ ເຫັນບໍ່ທ່ານຜູ້ຊົມ? ຢູ່ໃນຄລິບນັ້ນກະມັນມີທັງວັນທີ 14 15 16 ເນາະ ຂອງເຫດການແຕ່ລະມື້ ເຂົາເຈົ້າເອົາມັດລວມມາໃສ່ນຳກັນ. ທ່ານຜູ້ຊົມ ເຮົາກໍຈະໄດ້ເຫັນຂ່າວໆຕັ້ງແຕ່ວັນທີ 14 ເປັນຕົ້ນມາເນາະ. ແລ້ວມັນມີໝ່ອງໜຶ່ງເນາະ ອັນຄລິບຕົວສຸດທ້າຍ ເຫັນບໍ່? ໄປເບິ່ງຂົວຂ້າມຫັ້ນນະ ມັນຍັງເຫຼືອປະມານ 2-3 ແມັດ ມັນຈະຈຸພື້ນຂົວແລ້ວ ທ່ານຜູ້ຊົມເອີຍ. ເພາະສະນັ້ນນະ ນີ້ຄືວິກິດການຄັ້ງໃຫຍ່ ທີ່ວ່າເມືອງຍອດອູທີ່ຜ່ານມາບໍ່ເຄີຍເປັນແບບນີ້ຈັກເທື່ອ. ສິ່ງທີ່ບໍ່ເຄີຍເກີດມັນກໍເກີດ, ສິ່ງທີ່ບໍ່ເຄີຍເຫັນມັນກໍເຫັນ. ຜົນກະທົບມັນມາຈາກຫຼາຍສິ່ງຫຼາຍຢ່າງ ທີ່ຝີມືມະນຸດຂອງພວກເຮົາພາກັນເຮັດ ເປັນຕົ້ນແມ່ນຕັດໄມ້ທຳລາຍປ່າ, ຕັ້ງເຮືອນຊານບ້ານຊ່ອງ, ບຸກລຸກລ້ຳອານາເຂດຂອງປ່າ. ປ່າເຮົານີ້ນະ ສະໄໝແຕ່ກ່ອນເປັນຫຍັງມັນຈຶ່ງບໍ່ຄ່ອຍມີນ້ຳຖ້ວມ? ປ່າເຮົາມັນຍັງສົມດຸນຢູ່, ມັນມີດິນ ແລ້ວມັນກໍມີປ່າໄມ້. ໄມ້ນີ້ມັນຍັງສົມດຸນກັບທຳມະຊາດ. ເວລາຝົນຕົກມາ ຕົ້ນໄມ້ໃຫຍ່ກໍດູດນ້ຳເອົາໄວ້, ອຸ້ມເອົາໄວ້ໃນດິນ, ບໍ່ປ່ອຍໃຫ້ນ້ຳໄຫຼອອກໄປ. ຖ້າປຽບທຽບງ່າຍໆ ພວກເຈົ້າເອົາຟອງນ້ຳນີ້ນະ ຟອງນຸ້ມໆຫັ້ນນະ ມາປະໄວ້ ແລ້ວພວກເຈົ້າຫົດນ້ຳໃສ່ຈອກໜຶ່ງ, ຟອງຕົວນັ້ນມັນກໍຈະດູດນ້ຳໄວ້, ນ້ຳມັນກໍຈະບໍ່ໄຫຼອອກໄປຫຼາຍ. ແຕ່ຖ້າພວກເຈົ້າເອົາຟອງນ້ຳອອກມາເນາະ ແລ້ວພວກເຈົ້າຖອກນ້ຳລົງເຕັມຈອກໜຶ່ງ, ນ້ຳຈາກຈອກມັນກໍຊິໄຫຼຊະໄປຕາມພື້ນດິນ ຈາກໜ້າດິນ. ມັນກໍເປັນແບບນັ້ນເດ້ທ່ານຜູ້ຊົມເນາະ. ຄືອະທິບາຍໃຫ້ກັນຟັງງ່າຍໆແບບນັ້ນແຫຼະເນາະ. ເອົາ ອັນນີ້ກໍເລື່ອງລາວຄ່າວໆ ເປັນຄລິບແລກທີ່ເຮັດເລື່ອງລາວຂ່າວສານກ່ຽວກັບເມືອງຍອດອູຢູ່ທາງແຂວງຜົ້ງສາລີ. ກໍຄາດວ່າມື້ນີ້ກໍບາງບ່ອນບາງຈຸດນ້ຳກໍຍັງຖ້ວມ ນ້ຳກໍຍັງຂຶ້ນຢູ່. ມື້ອື່ນມື້ຮືນີ້ກໍຄິດວ່າຂໍໃຫ້ນ້ຳລົດ ຂໍໃຫ້ນ້ຳລົງ, ຢ່າໃຫ້ມັນຖ້ວມໄຮ່ນາຕາກ້າຫຼາຍເກີນໄປ, ດຽວເຂົ້າຈະຕາຍ. ແລ້ວສິ່ງທີ່ຕາມມາກໍຄືອຶດເຂົ້າອຶດນ້ຳ, ບໍ່ມີຜູ້ໃດຊ່ວຍພວກເຮົາໄດ້ໃດ. ຄລິບນີ້ຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.